ສະບາຍດີ ກະເສດພໍກິນ ມື້ນີ້ເຮົາຊິມາຕັດຫອມລາບໄປຂາຍ ເຖິງໜ້າທີ່ຂາຍລະເພິ່ນວ່າ. ນີ້ເນາະ ໃບໃຫຍ່ໆເລີຍ ປູກທຳມະຊາດ ປູກບໍ່ໃສ່ປຸຍ ໃສ່ແຕ່ຝຸ່ນຄອກເດີ. ນີ້ໃບງາມໆໃຫຍ່ໆ ຮູ້ສຶກວ່າພວກໜອນພວກແມງໄມ້ກໍບໍ່ມັກກິນເນາະ ໃບນີ້ນະ ມັນໜ້າຈະຂິວວ່າຊັ້ນຊະເນາະ. ຫອມລາບນີ້ມັນຫອມເດ້ເນາະ ເຮົາລະວ່າຫອມ. ບໍ່ຮູ້ວ່າສັດມັນບໍ່ມັກຫຼືບໍ່ ເພາະວ່າບໍ່ເຫັນຮອຍກັດຮອຍກິນເລີຍ ບໍ່ໄດ້ໃຊ້ສານເຄມີໃດໆເລີຍເດີ. ອັນນີ້ປູກທຳມະຊາດ ໃຜໄດ້ກິນຜັກຂ້ອຍນີ້ຄືວ່າໂຊກດີໄປເນາະ. ປົກກະຕິຈະປູກໄວ້ກິນ ແຕ່ວ່າມັນກິນບໍ່ລອດເນາະ ມັນຫຼາຍໂພດ ກໍເລີຍຊິເອົາໄປຂາຍ ເອົາໄປຂາຍເນາະ. ໃຜໄດ້ກິນກໍຖືວ່າໂຊກດີໄປ ໄດ້ກິນຜັກປອດສານພິດ ທຳມະຊາດເນາະ. ມາລຸ້ນນຳກັນວ່າໜ້າໜຶ່ງນີ້ຊິໄດ້ຈັກໂລນີ້ເນາະ ເບິ່ງນຳກັນເນາະ. ຂ້ອຍຈະປູກໄວ້ສອງໜ້ານີ້ ເບິ່ງວ່າໜ້າໜຶ່ງມັນຊິໄດ້ຈັກໂລ ມາລຸ້ນນຳກັນເດີ. ດຽວເຮົາຊິເອົາໃຫ້ເບິ່ງວ່າໄດ້ຈັກໂລ. ຕັດກ່ອນເດີພີ່ນ້ອງເດີ. ໂອ້ຍ ມັນມືເດ້ເນາະ. ຮຽບຮ້ອຍ ໝົດໄປແລ້ວ. ມາລຸ້ນກັນວ່າຊິໄດ້ຈັກໂລນີ້ເນາະ. ນີ້ ຫຼັງຈາກທີ່ເຮົາຕັດແບບນີ້ແລ້ວ ເຮົາຈະມາຫຼົກຫຍ້າ ຫຼົກຊ້ອມໆເອົາຫຍ້າອອກເນາະ. ຕົວໃດທີ່ມີຫຍ້າມີຕົ້ນປົນມາແບບນີ້ກໍຫຼົກອອກເບິດ ໃຫ້ເຫຼືອແຕ່ເຄືອຂອງຫອມລາບ ແລ້ວກໍຈະເອົາຝຸ່ນໃສ່ອີກ ຫົດນ້ຳຂຶ້ນປົກກະຕິ. ແຮ່ງງາມກວ່າເກົ່າ ເຮົາຕັດອອກບາດນີ້ແຮ່ງງາມ ແຮ່ງພຸ່ມໃຫຍ່ກວ່າເກົ່າ. ເວລາມັນອອກຄັ້ງຕໍ່ໄປ ຈະເຫັນວ່ານີ້ ຮາກມັນຈະເຫຼືອ ລຳມັນຈະເຫຼືອອອກໄປອີກແລ້ວເນາະ ຈະເຫຼືອອອກໄປໃນບ່ອນທີ່ວ່າງທີ່ເຮົາບໍ່ໄດ້ເອົາມາປູກໃສ່ ມັນກໍເຫຼືອໄປເລີຍ ເຕັມເລີຍບາດນີ້ ຂຶ້ນເຕັມເລີຍບາດນີ້. ຕິດຕາມເນາະວ່າຊິໄດ້ຈັກໂລເນາະ ໜ້າໜຶ່ງ ເຮົາຊິໄປຂາຍເລີຍ. ຫຼັງຈາກທີ່ເຮົາຕັດໄປເບິດໜ້ານີ້ ໄປຊັ່ງໄດ້ 9 ຂີດ ໄດ້ 9 ຂີດເດີ ໄປຂາຍຮຽບຮ້ອຍລະ. ແລ້ວເຮົາຕັດໜ້ານັ້ນໃສ່ເພີ່ມອີກ ໃຫ້ມັນໄດ້ໂລໜຶ່ງ ພໍດີໄດ້ໂລໜຶ່ງ. ຈະບໍ່ໄດ້ຫຼາຍປານໃດເນາະ ມັນຈະເບົາຢູ່ເນາະ. ແຕ່ວ່າຫອມລາບນີ້ເປັນຕາປູກ ເພາະມັນຂຶ້ນແລ້ວມັນງາມ ງາມແລ້ວກໍອອກໄວ. ແບບນີ້ເຮົາຕັດນີ້ແປັບດຽວເນາະ ເຮົາຕັດແບບນີ້ແລ້ວເຮົາມາຫົດນ້ຳ ຫົດນ້ຳຊຸມື້ ໃສ່ຝຸ່ນເຂົ້າໄປ ແລ້ວກໍມາຫົດນ້ຳຊຸມື້ ມັນກໍຂຶ້ນໄວ ແປັບດຽວໜຶ່ງມັນຂຶ້ນສ່ຳນີ້ແລ້ວເນາະ ບໍ່ເກີນ 2 ທິດອອກໄປ ຕົວນີ້ຂຶ້ນໄວ. ສຸດທ້າຍນີ້ກໍຝາກຕິດຕາມແດ່ເດີ ຊ່ອງກະເສດພໍກິນ ປູກເອງກິນເອງ ກຸ້ມຕົນເອງເນາະ. ສຳລັບໃຜທີ່ຢູ່ໃກ້ ຢາກໄດ້ຫອມລາບ ຫຼືວ່າຢາກໄດ້ຜັກອື່ນໆໄປກິນ ກໍສາມາດເຂົ້າມາຫາເຮົາໄດ້ເນາະ. ຫອມລາບງາມໆ ເອົາໄປຂາຍຢູ່ຮ້ານ ເມື່ອກີ້ເຂົາເຈົ້າກໍທັກທ້ວງວ່າບໍ່ເຄີຍເຫັນຫອມລາບງາມປານນີ້ຈັກເທື່ອ ແຕ່ເທົ່າທີ່ຂາຍມານະ ເວົ້າຄວາມຈິງເນາະ. ນີ້ເຫັນຕົວຈິງນີ້ແຮ່ງອັນນັ້ນເລີຍເນາະ ໃບບັກໃຫຍ່ນີ້ ໃຜເຫັນຕົວຈິງນີ້ສະອອນໂລດແຫຼະ ໃບໃຫຍ່ໃບງາມ. ເຮົາປູກເຮົາຕ້ອງຮູ້ພຶດຕິກຳມັນ ບໍ່ຈຳເປັນຕ້ອງໃສ່ປຸຍກໍໄດ້ ໃສ່ຝຸ່ນ ປູກແບບທຳມະຊາດ. ປະມານນີ້ເດີເຈົ້າ ຝາກເອົາໄວ້ຕິດຕາມເດີ ໃຜຢາກກິນກໍເຂົ້າມາເອົາໄດ້ ຫຼືໃຜຢາກຊື້ກໍຊື້ໄດ້ເນາະ ປອດສານພິດ. ກໍຢາກໃຫ້ສະໜັບສະໜູນເຮົາເນາະ ກໍສາມາດສະໜັບສະໜູນໄດ້ ຫຼືວ່າມາຂໍກິນລາກໍໄດ້ເນາະ. ເຮົາບໍ່ໄດ້ຂີ້ຖີ່ ເຮົາປູກກິນເອງຊື່ໆ. ເຫຼືອກິນກໍບໍ່ແມ່ນວ່າເຫຼືອກິນ ກິນບໍ່ລອດວ່າຊັ້ນຊະ ກິນບໍ່ລອດມັນຫຼາຍ ກໍແບ່ງປັນ. ນີ້ແຫຼະຊີວິດກະເສດພໍກິນ ປູກເອງກິນເອງ ບໍ່ຕ້ອງດີ້ນນຳໃຜ ມີຜັກມີປາ ມີເຂົ້າໃນນາ ຢູ່ແບບພໍພຽງ ກະສຸກໃຈຫຼາຍ.